ສະບາຍດີທຸກຄົນ, ພາທຸກຄົນມາຊົມມາເບິ່ງໝາກນັດ ຫຼືວ່າໝາກສັບປະລົດເນາະ, ລູກໃຫຍ່ໆ ງາມໆ ທຸກຄົນ. ລູກນີ້ກໍກຳລັງແກ່ເນາະທຸກຄົນເນາະ, ກຳລັງແກ່ ແລ້ວກໍມີແຕກໜໍ່ອອກມານີ້ ແຕກໜໍ່ອອກຈາວ. ອັນນີ້ຈະເປັນໜໍ່ອອກມາທາງຂ້າງ ສອງໜໍ່ ປະມານສອງສາມໜໍ່ນີ້ນະເນາະ. ທາງຫຼັງນີ້ກໍມີ. ໂອ້ ໜໍ່ມັນກໍເກືອບຊິໃຫຍ່ສ່ຳຕົ້ນແມ່ມັນແລ້ວເນາະທຸກຄົນນີ້. ໂອ້ ງາມໆ ນີ້ ໝາກນັດເດີ ໝາກສັບປະລົດ. ລູກໃຫຍ່ໆ ໂຕໆ ງາມໆ ນີ້ ທາງພີ້ກໍມີ. ຢູ່ຫັ້ນກໍມີເນາະທຸກຄົນເນາະນີ້. ມີຫຼາຍໜ່ວຍຫຼາຍລູກຢູ່ ຫຼາຍຕົ້ນຢູ່ເນາະ. ອັນນີ້ຈະເປັນສວນ ສວນຢູ່ແຄມໄຮ່ແຄມນາເນາະທຸກຄົນເນາະນີ້ເນາະ. ນີ້ ໂອ້ ອັນນີ້ຄືວ່າຕົ້ນມັນລົ້ມລົງເນາະ, ສົງໄສລູກມັນໃຫຍ່ ບໍ່ແຜ່ລູກມັນກໍເລີຍວ່າຫັກແລ້ວກໍລົ້ມລົງເນາະ. ນີ້ເລີຍທຸກຄົນ ມັນຫັກລົງພື້ນດິນເນາະນີ້ເນາະ. ສົງໄສລູກມັນໃຫຍ່ແລ້ວກໍຮັບນ້ຳໜັກບໍ່ໄດ້ ມັນກໍເລີຍລົ້ມລົງ ຫັກລົງນີ້. ໂອ້ ລູກໃຫຍ່ ໜ່ວຍໃຫຍ່ທັງນັ້ນເລີຍ. ປະມານນີ້ເດີທຸກຄົນ, ເອົາໄວ້ພົບໄວ້ພໍ້ກັນໃໝ່ໃນຄລິບຕໍ່ໄປເນາະ. ສຳລັບຄລິບນີ້ກໍ ບ່າວສົງ Channel ລາທຸກຄົນໄປກ່ອນ, ສະບາຍດີ.